ໄຟໄໝ້ຕະຫຼາດຫຼັກ 3 ເມືອງທ່າແຂກ ແຂວງຄຳມ່ວນ. ຫຼາຍໆຄົນກໍຄືຊິໄດ້ເຫັນແລ້ວຄລິບນີ້ເນາະທຸກຄົນ ເພາະວ່າຟີດຕັ້ງແຕ່ເມື່ອວານເນາະທຸກຄົນ. ຢູ່ກັບນ້ອງດາວສະໃພ້ຝັ່ງໂຂງເນາະທຸກຄົນ. ມື້ນີ້ນ້ອງດາວຊິມາລາຍງານຂ່າວໃຫ້ທຸກຄົນໄດ້ຊາບໄດ້ຮັບຮູ້ເນາະທຸກຄົນ. ອັນດັບແລກກໍຢາກຂອບໃຈ ຫຼືວ່າຂອບຄຸນທີມງານກູ້ໄພຂອງປະເທດໄທ ຢູ່ນະຄອນພະນົມເນາະທຸກຄົນ ທີ່ເຂົ້າມາຊ່ວຍເຫຼືອດັບໄຟຢູ່ທ່າແຂກ ແຂວງຄຳມ່ວນເນາະທຸກຄົນ ຢູ່ຕະຫຼາດຫຼັກ 3 ເນາະທຸກຄົນ. ເພິ່ນຮູ້ວ່າໄດ້ເກີດເຫດການໄຟໄໝ້ຢູ່ທ່າແຂກເນາະທຸກຄົນ ເພິ່ນກໍໄດ້ຂ້າມເຮືອຂ້າມໂຂງມາເນາະທຸກຄົນ. ກໍຄືໂຊກດີທີ່ດຽວນີ້ເພິ່ນມີສະພານມິດຕະພາບໄທລາວແລ້ວເນາະທຸກຄົນ. ເພິ່ນກໍເລີຍໄດ້ເອົາລົດດັບເພີງຫ້າຄັນເນາະທຸກຄົນ ຂົນມາທາງຝັ່ງລາວເນາະທຸກຄົນ ເພື່ອຊິດັບໄຟຊ່ວຍພໍ່ແມ່ປະຊາຊົນຢູ່ປະເທດລາວເນາະທຸກຄົນ ຢູ່ແຂວງຄຳມ່ວນ. ຖາມວ່າຢູ່ລາວມີລົດດັບເພີງບໍ່? ມີຄືກັນເນາະທຸກຄົນ ແຕ່ວ່າເຈົ້າໜ້າທີ່ຂອງເພິ່ນກໍໄດ້ເລັ່ງມືດັບເພີງຄືກັນ ແຕ່ວ່າໄຟມັນລວດລາມໄວເນາະທຸກຄົນ. ແຕ່ວ່າມີທີມງານກູ້ໄພທາງປະເທດໄທມາສົມທົບອີກແຮງໜຶ່ງອີກ ກໍຄືຊ່ວຍໃຫ້ລະງັບເພີງ ຫຼືວ່າລະງັບເຫດການໄດ້ທັນເນາະທຸກຄົນ ບໍ່ໃຫ້ໄຟມັນລາມກວ້າງກວ່າຫັ້ນເນາະ. ທາງຝັ່ງລາວເຮົາກໍມີທັງທີມງານກູ້ໄພລາວ ແລ້ວກໍທະຫານເນາະທຸກຄົນ ທີ່ຊ່ວຍເຫຼືອກັນ ແລ້ວກໍພໍ່ແມ່ປະຊາຊົນຊ່ວຍເຫຼືອກັນດັບໄຟຢູ່ຕະຫຼາດຫຼັກ 3 ເນາະທຸກຄົນ. ຂົນເຂົ້າຂອງອອກມາເນາະທຸກຄົນ ຂົນເຂົ້າຂອງທີ່ຈຳເປັນອອກມາເນາະທຸກຄົນ ໃຫ້ທ່ວງທັນເວລາເນາະ ເພາະວ່າໄຟມັນກໍລຸກລາມແຮງເນາະທຸກຄົນ. ແຕ່ໂຊກດີທີ່ກູ້ໄພປະເທດໄທ ຫຼືວ່າລົດດັບເພີງຂອງປະເທດໄທມາທັນເນາະທຸກຄົນ ໄດ້ລະງັບເຫດທັນ ກໍຄືໄຟມັນຊິບໍ່ລຸກລາມກວ້າງກວ່າຫັ້ນເນາະທຸກຄົນ ຄັນຊັ້ນມັນກໍຊິເກີດຄວາມເສຍຫາຍຫຼາຍກວ່ານີ້ເນາະທຸກຄົນ. ກໍຂໍສະແດງຄວາມເສຍໃຈນຳຄອບຄົວຜູ້ທີ່ສູນເສຍເນາະທຸກຄົນ ສິ່ງຂອງໃນເຫດການເພີງໄໝ້ເນາະ. ບໍ່ວ່າຊິເກີດເຫດການຫຍັງ ກໍປະເທດໄທເຂົ້າມາຊ່ວຍເຫຼືອຕະຫຼອດເນາະທຸກຄົນ ປະເທດລາວເຮົາ ບໍ່ວ່າຊິໄຟໄໝ້ ນ້ຳຖ້ວມ ຄົນຕິດຖ້ຳ ຫຼືວ່າອີ່ຫຍັງຕ່າງໆເນາະທຸກຄົນ ກໍປະເທດໄທເຂົ້າມາຊ່ວຍເຫຼືອຕະຫຼອດ. ກໍຢາກຂອບຄຸນທາງທີມງານປະເທດໄທ ຫຼືວ່າໜ່ວຍງານປະເທດໄທເນາະທຸກຄົນ ທີ່ຍື່ນມືເຂົ້າມາຊ່ວຍເຫຼືອ.